ບາຍດີ, ນ້ອງນີ້ມີຊື່ວ່າ ໄກ່ທອງ ແກ້ວມະນີ ເປັນນັກສຶກສາການແພດປີ 1 ທີ່ມາສາທິດການສັກຢາ. ກ່ອນອື່ນເຮົາຈະມາເຊັກປະຫວັດຄົນເຈັບ. ຄົນເຈັບມີຊື່ວ່າ ທ້າວເຈມ ອາຍຸ 20 ປີ ບ້ານສູງວາງ ເມືອງສູງວາງ ແຂວງຈຳປາສັກ ຫ້ອງ 3 ຕຽງ 2 ມີອາການໄຂ້. ເຮົາຈະມາໄດ້ສັກຢາລົດໄຂ້. ໂດຍ ເຮົາຈະໄປຫາຄົນເຈັບເລີຍ. ໂດຍ ຄົນເຈັບມີຊື່ວ່າເຈມບໍ່ນີ້? ແມ່ນ. ອາຍຸ 20 ປີ ຢູ່ບ້ານສູງວາງ ເມືອງສູງວາງ ແຂວງຈຳປາສັກເນາະ. ແມ່ນ. ໂດຍ ເຮົາຈະມາສັກຢາໃຫ້ເດີ. ໂອ້ຍ ໂດຍ ດຽວເຮົາຊິໄປກຽມອຸປະກອນກ່ອນເດີ. ກ່ອນອື່ນໝົດ ເຮົາມາຫາຄົນເຈັບ ເຮົາຈະມາກຽມອຸປະກອນ ເຮົາຈະມາລ້າງມືຫ້າຂັ້ນຕອນ. ເຮົາຈະລ້າງມືເລີຍເນາະ. ເຮົາລ້າງມືແລ້ວ ເຮົາຈະມາໃສ່ຖົງມື ຖົງມືສະອາດ. ເຮົາໃສ່ຖົງມືແລ້ວ ດຽວເຮົາຈະມາເຊັກອຸປະກອນເບິ່ງວ່າ ພວກແນວສັກຢາເຮົາວ່າມີຫຍັງແດ່. ໜຶ່ງນີ້ມີສະແລງ ແລ້ວກະເຂັມດູດຢາ ແລ້ວກະຫຼອດຢາ ມີສຳລີແຫ້ງ ແລະ ສຳລີປຽກເນາະ. ເຮົາຈະມາກຽມອຸປະກອນເລີຍເນາະ. ເຮົາຈະມາເອົາສຳລີແຫ້ງສອງກ້ອນ ສຳລີປຽກສອງກ້ອນ. ເຮົາກຽມ ກ່ອນເຮົາຊິສັກຢາ ເຮົາຈະມາເບິ່ງ ເຮົາຈະມາກວດເບິ່ງສະແລງຂອງເຮົາ ວັນເດືອນປີໝົດອາຍຸບໍ່. ເຮົາຈະມາເຊັກຢາເຮົາວ່າໝົດອາຍຸບໍ່. ໂດຍ ເຮົາຈະມາຈີກສະແລງເລີຍເນາະ. ມາຈີກເຂັມດູດເຮົາເລີຍເນາະ. ໂດຍ ມັນຈີກແລ້ວ ບັດນີ້ເຮົາຈະມາຫັກຫຼອດຢາເນາະ. ກ່ອນທີ່ເຮົາຈະມາຫັກຫຼອດຢາ ເຮົາຈະເຊັດກ່ອນ. ຖິ້ມເນາະ. ກ່ອນທີ່ເຮົາຈະຫັກ ເຮົາຈະມາເບິ່ງວ່າຢາ ຫຼື ສານຢາພວກນີ້ມີຄ້າງຢູ່ເທິງບໍ່. ກ່ອນເຮົາຫັກ ເຮົາຈະມາເບິ່ງຈຸດຂອງມັນວ່າ ມັນຖືກຈຸດບໍ່ ກ່ອນທີ່ເຮົາຫັກ. ວິທີເຮົາຫັກ ເຮົາຈະປິ່ນອອກນອກເລີຍ ບ່ອນທີ່ບໍ່ມີຄົນ. ໂດຍ ເຮົາຈະມາດູດຢາເລີຍເນາະ. ເຮົາຈະມາປ່ຽນຫົວເຂັມເລີຍ. ຍ ເຮົາປ່ຽນຫົວເຂັມແລ້ວ ເຮົາຈະມາດູດຢາເລີຍເນາະ. ເຮົາຈະມາສີດອອກກ່ອນ. ຖິ້ມເນາະ. ໂດຍ ເຮົາດູດຢາແລ້ວ ເຮົາຈະມາປ່ຽນຫົວເຂັມສັກເລີຍເນາະ. ເຮົາປ່ຽນຫົວເຂັມສັກເລີຍແລ້ວ ເຮົາຈະມາໄລ່ອາກາດເລີຍເນາະ. ເຮົາໄລ່ອາກາດແລ້ວ ເຮົາຈະເຂົ້າໄປຫາຄົນເຈັບເລີຍເນາະ. ໂດຍ ຂໍອະນຸຍາດເດີ ເຮົາຊິມາສັກຢາໃຫ້ເດີ. ເຮົາຈະມາກຽມສະພາບແວດລ້ອມ ແມ່ນເຮົາຈະເປີດໄຟແຈ້ງໆ ແລ້ວກະມອດພັດລົມ ເປີດຜ້າມ່ານອອກເນາະ. ໂດຍ ກ່ອນທີ່ເຮົາຈະສັກນີ້ແມ່ນ ເຮົາຈະມາແບ່ງກົ້ນເປັນສີ່ສ່ວນ ໜຶ່ງນີ້ ເບື້ອງເທິງຈາກກະດູກຫາງຊາມຫາກະດູກເສີກ້ອມ, ສອງນີ້ແມ່ນຈາກກະດູກເສີກ້ອມຫາກະດູກກົ້ນກົບເນາະ, ສາມ ຈາກກົ້ນກົບຫາກົກຂາ, ສີ່ ຈາກກົກຂາຫາກະດູກຫາງຊາມ. ໂດຍ ເຮົາຈະມາສາທິດການສັກຢາເລີຍເນາະ. ໂດຍ ເຮົາຈະເອົາສຳລີປຽກ. ໂດຍ ເຮົາຈະຖິ້ມເນາະ. ໂດຍ ເຮົາຈະມາແທງເປັນມຸມ 90 ອົງສາເນາະ. ໂດຍ ເຮົາແທງລົງແລ້ວ ເຮົາຈະມາເຊັກເບິ່ງວ່າ ເຮົາຈະມາກວດເບິ່ງວ່າມີເລືອດບໍ່. ໂດຍ ບໍ່ມີ ແມ່ນເຮົາຈະສັກລົງເລີຍເນາະ. ໂດຍ ເຮົາສັກແລ້ວ ເຮົາຈະມາມ້ຽນເຂັມເຮົາເນາະ. ເຮົາຈະມາເອົາສຳລີໃຫ້ເຊັດ ຫຼືວ່າຕູດເລືອດໄວ້. ໂດຍ ເຮົາຈະບໍ່ເອົາຂອງແຖມມາໃຫ້ຄົນເຈັບເນາະ ເລືອດຕູດ ເຮົາຈະເອົາອອກໃຫ້. ໂດຍ ຫຼັງຈາກສັກແລ້ວ ເຮົາຈະມາມ້ຽນອຸປະກອນເລີຍເນາະ. ໂດຍ ມ້ຽນອຸປະກອນແລ້ວ ເຮົາຈະມາຖອດຖົງມື. ລ້າງມືດ້ວຍ ຕໍ່. ດຽວເຮົາຈະມາຕິດຕາມຄົນເຈັບເນາະ ສອບຖາມຄົນເຈັບວ່າ ບໍ່ເມື່ອຍບໍ່ ບໍ່ໄດ້ແພ້ຫຍັງບໍ່ ບໍ່ມີອາການຜື່ນຄັນຂຶ້ນບໍ່. ໂດຍ ມີແຕ່ເຮົາສັກໃຫ້ແລ້ວ ຈະບັນທຶກໃສ່ໃບພະຍາບານເຮົາວ່າ ເຮົາໄດ້ໃຫ້ຢາຄົນເຈັບຫຍັງໄປແລ້ວ. ໂດຍ ຄລິບຂອງເຮົາກໍຈົບລົງສ່ຳນີ້.